ແຂວງບໍ່ແກ້ວ ໄດ້ຈັດຊຸດຝຶກອົບຮົມການລ້ຽງເຜິ້ງໃຫ້ກັບປະຊາຊົນບ້ານຫ້ວຍໄຄ້ຕົ້ນເຜິ້ງ. ຜ່ານມາສາມາດເກັບນ້ຳເຜິ້ງຈາກສະມາຊິກທີ່ລ້ຽງໄດ້ແລ້ວແມ່ນ 1,500 ກິໂລ ແລະ ຂາຍສູ່ທ້ອງຕະຫຼາດໃນກິໂລລະ 80,000 ກີບ. ພິທີດັ່ງກ່າວໄດ້ຈັດຂຶ້ນທີ່ບ້ານຫ້ວຍໄຄ້ ໂດຍການເຂົ້າຮ່ວມຂອງທ່ານ ສຸລິຍາ ຫຼ້າໂພດທອງ ຫົວໜ້າຫ້ອງການແຜນການ ແລະ ການລົງທຶນເມືອງຕົ້ນເຜິ້ງ, ທ່ານ ອິນແປງ ປານປັນຍາ ທີ່ປຶກສາດ້ານຄຸ້ມຄອງຕິດຕາມແຜນງານພັດທະນາທ້ອງຖິ່ນລາວ 338 ແຂວງບໍ່ແກ້ວ, ມີພະນັກງານວິຊາການຈາກພະແນກແຜນການ ແລະ ການລົງທຶນແຂວງ, ຫ້ອງການແຜນການ ແລະ ການລົງທຶນເມືອງຕົ້ນເຜິ້ງ ແລະ ເມືອງເມິງ ພ້ອມດ້ວຍສຳມະນາກອນຈາກກຸ່ມລ້ຽງເຜິ້ງເຂົ້າຮ່ວມ. ໂຄງການສົ່ງເສີມປະຊາຊົນລ້ຽງເຜິ້ງແຂວງບໍ່ແກ້ວ ແມ່ນລິເລີ່ມແຕ່ປີ 2017 ຫາ 2022. ໃນເບື້ອງຕົ້ນແມ່ນສົ່ງເສີມປະຊາຊົນຢູ່ເມືອງເມິງ ກໍຄືບ້ານຈອມແຈ້ງ ແລະ ບ້ານໜອມແຫຼມ. ໃນຕໍ່ໜ້າໂຄງການມີແຜນຈະຂະຫຍາຍໄປບ້ານອື່ນ ທີ່ມີຄວາມພ້ອມຢາກຈະລ້ຽງເຜິ້ງ ແລະ ຈະຂະຫຍາຍເຂົ້າເມືອງປາກທາ ແລະ ເມືອງຜາອຸດົມນຳອີກ, ເຊິ່ງມີສະມາຊິກ 33,843 ຄົນ, ຍິງ 1,825 ຄົນ, ມີ 5,191 ຄອບຄົວ, ໂດຍການສະໜັບສະໜູນໂດຍທຶນຈາກລັດຖະບານລາຊະອານາຈັກປະເທດລຸກຊຳບວກ ກໍຄືແຜນງານພັດທະນາທ້ອງຖິ່ນລາວ 338. ຊຸດຝຶກອົບຮົມໃນຄັ້ງນີ້ແມ່ນໃຊ້ເວລາ 2 ວັນ, ເຊິ່ງສຳມະນາກອນໄດ້ຮຽນຮູ້ເຕັກນິກວິທີການລ້ຽງເຜິ້ງແບບໃໝ່, ໂດຍເລີ່ມຈາກການສ້າງຮັງດ້ວຍໄມ້, ແລ້ວເລືອກເອົາໂຕເຜິ້ງມາເຂົ້າ, ວິທີການບົວລະບັດຮັກສາຈົນເຖິງວິທີການເກັບນ້ຳເຜິ້ງແບບຖືກວິທີ ແລະ ສາມາດຂາຍໄດ້ລາຄາສູງ. ການລ້ຽງເຜິ້ງແມ່ນບໍ່ມີຄວາມຫຍຸ້ງຍາກຫຼາຍ, ແຕ່ໃຫ້ຜົນຕອບແທນດີ. ຜ່ານມາສາມາດເກັບນ້ຳເຜິ້ງຈາກສະມາຊິກທີ່ລ້ຽງແລ້ວໄດ້ 1,500 ກິໂລ, ກຸ່ມລ້ຽງເຜິ້ງບ້ານຫ້ວຍໄຄ້ 17 ຄອບຄົວ, ບ້ານຈອມແຈ້ງ 30 ຄອບຄົວ ແລະ ບ້ານໝອນແຫຼມ 22 ຄອບຄົວ, ສ່ວນບ້ານຫ້ວຍໄຄ້ ເມືອງຕົ້ນເຜິ້ງ ຍັງບໍ່ທັນໄດ້ເກັບນ້ຳເຜິ້ງ, ແຕ່ມີໂກນເຜິ້ງທີ່ມີນ້ຳເຜິ້ງ 141 ໂກນ, ໜຶ່ງໂກນສາມາດເກັບນ້ຳເຜິ້ງໄດ້ປະມານ 3 ຫາ 4 ກິໂລ, ຂາຍສູ່ທ້ອງຕະຫຼາດໃນກິໂລ 80,000 ກີບ. ຄາດວ່າຈະມີບໍລິສັດມາເກັບຊື້ໃນອະນາຄົດ. ຈຸດປະສົງຂອງການສົ່ງເສີມປະຊາຊົນລ້ຽງເຜິ້ງ ເປັນການສ້າງລາຍຮັບເພີ່ມ ແລະ ໝັ້ນຄົງ, ທັງເປັນການສົ່ງເສີມຊາວກະສິກອນຮັກສາປ່າໄມ້ນານາຊະນິດ ແລະ ເປັນການວາງແຜນນຳໃຊ້ທີ່ດິນເພື່ອໃຫ້ເກີດຄຸນຄ່າກັບຕົວເຂົາເຈົ້າ ແລະ ສ່ວນລວມ.